ມື້ນີ້ຈະພາທຸກທ່ານມາເບິ່ງທີມງານໂຄງການກະສິກຳເພື່ອໂພຊະນາການໄລຍະ 2 ລົງມາແນະນຳເຕັກນິກ ແລະ ການປູກຫວາຍຕົ້ນໃຫ້ກັບຊາວບ້ານ. ກະວ່າຈະລອດ ວ່າຈະລອດ ໂອ້ຍ ຈັງກູດ ຝົນຈະຕົກ ຟ້າຈະຮ້ອງ ຕາສ້າງບ່າ ດິນສະນາ ຢູ່ໃສດິນສະນາ ເດ້ ແລ້ວກໍສວນ ເຕັກນິກໃນການຂຸດຂຸມ ເພາະເຮົາຈະປູກ 2 ຄູນ 3 ແມັດເນາະ ໄລຍະຫ່າງລະຫວ່າງຕົ້ນນັ້ນແມ່ນ 2 ແມັດ ໄລຍະຫ່າງລະຫວ່າງແຖວນີ້ແມ່ນ 3 ແມັດ ເອີ້ນວ່າ 2 ຄູນ 3 ອັນນີ້ຈະເປັນ ເຮົາຂຸດຂຸມນີ້ແມ່ນ 30 ຄູນ 30 ໂອເຄ ແລ້ວເອົາຝຸ່ນຄອກໃສ່ ຝຸ່ນຄອກ ອັນນັ້ນຝຸ່ນຂີ້ໄກ່ ຫຼືວ່າຝຸ່ນຂີ້ງົວ ປະມານ 0.5 ກິໂລ ກິໂລເນາະ ໃສ່ເລີຍ ໃສ່ເລີຍ ກິໂລ ໂອເຄ ເອົາອັນໃສ່ ເອົາ ຊົມ ດຽວ ອັນນີ້ມັນເດ້ ອັນນີ້ວັດແທກ ມັນຕ້ອງໄດ້ວັດແທກຂະໜາດ ເພາະວ່າຫຼັກການມັນຕ້ອງແມ່ນອັນນີ້ ອັນນີ້ພຽງອັນນີ້ເນາະ ຕ້ອງອັນນັ້ນ ໃສ່ອີກ ໃສ່ຕື່ມບໍ່ ເອົາດິນໃສ່ອີກ ໃສ່ດິນໃສ່ອີກ ເອົາໄປ ຫຼັງຈາກເຮົາກະກຽມຂຸມ ເວລາຊິປູກແລ້ວແມ່ນເຮົາຈີກຖົງຢາງ ບໍ່ໃຫ້ເປັນຫຼ່ຽມຫັ້ນນະ ຮອຍຕໍ່ເນາະ ຮອຍຕໍ່ນີ້ຈີກ ແຕ່ວ່າສຳຄັນທີ່ສຸດເລີຍແມ່ນບໍ່ໃຫ້ເບົາໂຕນີ້ແຕກ. ໂອເຄ ເອີຍ ມັນກໍສ້າງໄດ້ຕົວະ. ເຮົາເຮັດຂຸມໃຫຍ່ນີ້ ເອີ້ນວ່າມັນຊິຂະຫຍາຍຕົວໄວ ເວລາຝົນຕົກ ນ້ຳມັນຈະມາອັ່ງທີ່ນີ້ ແມ່ນ ອັ່ງມັນກໍບໍ່ຕາຍ ນ້ຳຖ້ວມບາງຄັ້ງຄາວມັນກໍບໍ່ຕາຍ. ໂອ້ ຕາຍແລ້ວ ຕາຍແລ້ວ ເວລາປູກແລ້ວມັນ ເຮົາຢຽບໃຫ້ແໜ້ນໂລດ ຢຽບໃຫ້ມັນແໜ້ນຫັ້ນນະ ຢຽບໃຫ້ມັນແໜ້ນໆໂລດ. ບໍ່ເປັນຫຍັງ ແລ້ວບັດນີ້ ຢຽບໄປຢຽບມາ ມັນໄດ້ຕະກົກມັນລົງ ມັນໄດ້ 6 ເດືອນເນາະ ເຮົາກໍມາກວດດິນແລ້ວນີ້ 6 ເດືອນນະ ເຮົາມາກວດນີ້ ເວລາເຮົາອະນາໄມຫັ້ນນະ ເຊາະ ເໃຫ້ມັນ ເອີ້ນວ່າ ໃຫ້ມັນດິນຜຸ ດິນຜຸຜຸຍໃຫ້ມັນງາມຫັ້ນນະ. ໃສ່ ສຽບ ອ້າວ ສຽບໃສ່ແລ້ວເອົາອັນນີ້ໃສ່ບັດນີ້ ຖືວ່າໝາຍໄວ້ແລ້ວເຮັດເຖິງນັ້ນ ຖ້າວ່າເປັນສວນໃຫຍ່ໆ ເຮົາລ້ຽວມານີ້ມັນຊິ ໂຕໃດບໍ່ໄດ້ປູກນີ້ຊິບໍ່ມີອັນນີ້ ເຮົາລ້ຽວໄປສາມາດກວດໄດ້ ຄັນຖ້າບໍ່ເຫັນອັນນີ້ແລ້ວ ໂອ້ ຂຸມນັ້ນສະແດງວ່າບໍ່ໄດ້ປູກເນາະ.